ສະບາຍດີ ສະບາຍດີພີ່ນ້ອງ ມາເດີກິນເຝີນຳກັນ. ບໍ່ໄດ້ອອກໄປນອກ ມື້ນີ້ມາກິນເຝີ ຊື້ເຝີມາກິນ. ເຝີແຊບ ຖ້ວຍລະ 15,000 ມາເດີກິນນຳກັນ. ແຊບ ແຊບ. ກະປິ ກັບໝາກຖົ່ວ. ໃຫ້ພີ່ນ້ອງກິນນຳກັນ ແຊບ. ຫຼາຍໆ ສົ້ມຖ້ວຍ 15 ຢູ່. ບໍ່ຢາກໄປກິນຢູ່ຮ້ານ ເຮົາກໍຊື້ມາກິນຢູ່ເຮືອນ ກໍສະບາຍ. ຢູ່ຮ້ານມັນຄົນຫຼາຍ ພະຍາດມັນກໍລະບາດອີກແດ່. ຍ່າງຕະຫຼາດອີກ ກໍເລີຍຊື້ມາກິນຢູ່ເຮືອນເອົາ. ກັບເປັບຊີ. ແຊບເດີພີ່ນ້ອງ ນະ ກິນນຳກັນ ຜູ້ຢູ່ໄກລະໄກ ເຮັດຊ່ອງຢູທູບ ແຕ່ວ່າຍັງບໍ່ມີຜູ້ໃດຕິດຕາມ ບໍ່ມີຜູ້ໃດເບິ່ງ. ເຖິງຊິບໍ່ມີຜູ້ເບິ່ງ ເຮົາກໍເຮັດໄປ ເພື່ອຄວາມສະບາຍໃຈເຮົາ. ກໍເຮັດໄປເລື້ອຍໆ ເລື້ອຍໆ. ແຕ່ລະມື້ກໍບໍ່ໄດ້ເຮັດຫຍັງ ເຮັດວຽກງານເຮັດຫຍັງ ກໍໄປຊື້ກິນມາກິນ. ປົກກະຕິຊິກິນຢູ່ຮ້ານ ມື້ນີ້ຄືຢາກມາກິນຢູ່ເຮືອນ. ໂທລະສັບກັບຄວາມຈຳເລີ່ມໜ້ອຍລົງແລ້ວ ເລີ່ມເຕັມແລ້ວ ກໍຈະໄດ້ລົບຄລິບເກົ່າໆ ລົບຫຍັງອອກ ລົບວິດີໂອເກົ່າໆອອກ ເພາະວ່າຄວາມຈຳເຕັມ ຖ່າຍບໍ່ຄ່ອຍໄດ້ ເພາະວ່າເປັນຄົນມັກຖ່າຍຮູບ ມັກຖ່າຍວິດີໂອແດ່ ຄວາມຈຳມັນກໍເລີຍເຕັມ. ກໍຢາກເຮັດຊ່ອງຢູທູບເຮັດຫຍັງແຫຼະ ແຕ່ວ່າມັນບໍ່ຮູ້ເຮັດ ບໍ່ຮູ້ວິທີເຮັດເດ້ ເຮົາກໍບໍ່ເຄີຍເຮັດ. ບໍ່ມີຜູ້ໃຫ້ປຶກສາ ຜູ້ເຂົາເຄີຍເຮັດກໍບໍ່ມີ. ໄປນັ່ງກິນເຝີແຕ່ມື້ ບໆ ພີ່ນ້ອງ ມາກິນນຳກັນ ເບິດລະ. ແຊບອີ່ຫຼີ ຈະໄດ້ງ່ຽງຖ້ວຍສົດ. ເບິດກ້ຽງພີ່ນ້ອງ. ຄລິບນີ້ເຮົາກໍຊິໄດ້ໃຊ້ເວລາເບິດເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທີ່ເຂົ້າເບິ່ງ ເຂົ້າຕິດຕາມ ເຂົ້າຊົມ ກົດຕິດຕາມຊ່ອງຢູທູບໃຫ້ແດ່ ເພາະວ່າຊ່ວງນີ້ກຳລັງຮຽນເຮັດຊ່ອງຢູທູບໃໝ່ ກຳລັງນັ້ນ ເພື່ອມີຜູ້ໃດນັ້ນ ຄອນເທັນດີໆ ມີຫຍັງດີໆ ມີວຽກມີງານ ກໍບໍ່ໄດ້ຖ່າຍຫຍັງດອກ ກໍຖ່າຍກ່ຽວກັບຊີວິດຕົວເອງນີ້ແຫຼະ ລົງໃນຢູທູບມີຫຍັງ ກໍບໍ່ມີສາລະຫຍັງ ກໍຕະຫຼົກເຮຮາໄປແຕ່ລະມື້ ກິນເຂົ້າກິນນ້ຳໄປຊີ້ແຫຼະພີ່ນ້ອງເອີຍ. ຂໍຂອບໃຈທີ່ຕິດຕາມ ຂໍຂອບໃຈຫຼາຍໆ ຊົມຄລິບ ຊົມວິດີໂອໃຫ້ມັນຈົບ ຂໍຂອບໃຈເດີ ບາຍບາຍ.